ບໍ່ ອັນຂຶ້ນເຮືອນມື້ອື່ນນີ້ລາວບໍ່ໄດ້ບອກບໍ່? ເຂົາບອກ ເຂົາບອກແລ້ວ ເຂົາບໍ່ທັນ ເຂົາບອກຢ້ານມື້ອື່ນ ຢ້ານວ່າ ແຕ່ວ່າ ມາມື້ນີ້ບໍ່ເອື້ອຍ? ສົດໆຮ້ອນໆເລີຍອັນນີ້ເນາະ. ແມ່ນ້ອງໃຈດີເດ້ ບໍ່ໄດ້ບອກລາວບໍ່ຊະ? ບອກແລ້ວ ບອກນຳລູກແລ້ວ. ເອີ ມື້ອື່ນລະມາຫຼິ້ນນຳກິນນຳກັນ ຜູກແຂນ. ເອີ ສຽງຫຍັງເດ້ບາດນີ້ ມາເປີດໝໍລຳຊ່ວງຍາມແລງແທ້ເດ້ບາດນີ້. ໂອ້ ເນາະ ປາດໂທ້ ຄັກແນ່ອີ່ຫຼີນີ້ພີ່ນ້ອງເອີຍເນາະ. ອໍ ໂຕ ໂອ້ ກົກມ່ວງນີ້ລາວຕັດອອກແລ້ວນີ້ເນາະ. ແມ່ນ ຕັດອອກ. ໂດຍ ໂດຍ ເອົາເນາະ ທາງລຸງນວດພີ່ນ້ອງເອີຍ ຕັດກົກມ່ວງໄດ້ ເຫັນຄອມເມັນມາຫາຂ້ອຍວ່າ ທີມງານສາຍບຸນ ຫຼືວ່າອີ່ຫຍັງ ຫຼືວ່າຢູທູບຫຍັງຈັກຢ່າງແຫຼະ ຊອບໃຫ້ເຂົາຕັດຕົ້ນໄມ້ ເພິ່ນວ່າ. ເຮົາບໍ່ໄດ້ບອກເພິ່ນເດ້. ເອົາວ່າລາວຈະຕັດເອງບໍ່ແມ່ນບໍ່? ທາງ ເຈົ້າຂອງເພິ່ນຕັດ ເປັນຄົນຕັດເອງ ຄອບຄົວລາວຢາກຕັດເອງກະບໍ່ກ່ຽວກັນກັບເຮົານະເຮີ້ຍເນາະ. ແມ່ນ ເພິ່ນຊິເຂົ້າໃຈວ່າເຮົາບອກວ່າ ມັນບໍ່ກ່ຽວ. ຄອບຄົວລາວຢາກຕັດເອງ ກໍຕັດອອກເນາະ. ແມ່ນ ເອົາບັງໜ້າບ້ານ. ຄັນວ່າ ຄັນຄືຍົກຕົວຢ່າງ ຄັນຄືທຸບເຮືອນຈັ່ງຊີ້ກະ ຄັນຄືລາວທຸບກໍຊິວ່າຢູທູບເປັນຄົນເຮັດບໍ່ຊັ້ນ ມັນກໍບໍ່ໄດ້ເດ້ແບບຊີ້ເນາະ ມັນກໍເອົາຜິດກັນແລ້ວເຮີ້ຍແບບນີ້ເບາະ. ເຮົາຕ້ອງເບິ່ງເຫດປັດໄຈວ່າມັນມາແບບໃດແບບຢ່າງເນາະ. ແມ່ນ. ເອົາ ໂອ້ ໂຕະເຕັນເນາະ ຕຽມພ້ອມ ກະກຽມມື້ອື່ນ ມື້ອື່ນເນາະ. ແມ່ນ. ເອີ ສອງເຕັນ ເພາະວ່ານີ້ຊິໄດ້ຫາຄົນຫຼາຍຢູ່ເດ້ເນາະ. ໂອ້ ມັນຫຼັກຮ້ອຍພຸ້ນເດ້ ເຕັມເບິດຈັກແຖວນີ້ເນາະ. ເດີ ບ່າວຊຽງ ຄືວ່າແລ້ວ ອັນ ສັດທາເຮືອນເພິ່ນກໍຖືວ່າເນາະ ໂອ້ ລະດັບໜຶ່ງພີ່ນ້ອງເອີຍເນາະ ເພາະວ່າ ປາໄປເຄິ່ງລ້ານນະ. ການສ້າງການຫຍັງກໍແລ້ວໄວ ແລ້ວກໍງົບນີ້ກໍມັນບໍ່ແມ່ນນ້ອຍໆເນາະ. ໂອ້ ເຄິ່ງລ້ານບາດນະ. 5-6 ແສນບາດເນາະ. ເອີ ບໍ່ຢູ່ພີ່ນ້ອງເອີຍ. ໂອ້ຍ ເຕີມອັນເຄື່ອງສຽງມາແລ້ວເນາະ. ມາແລ້ວ. ໂອ້ ແທ້ນີ້ ເຈົ້າຂອງເຮືອນເພິ່ນເປັນຄົນນັ້ນເດ້ ເຈົ້າຂອງເຮືອນເພິ່ນຈ້າງມາເອງ. ເອີ ກໍແນວມັນແຫຼະເນາະ ໃຫ້ຄົນ ໃຜຈະຊິຈ້າງມາ ທາງຈານລາວຈັດມາໃຫ້ແລ້ວ ບໍ່ແມ່ນ ເຈົ້າຂອງເຮືອນເນາະ. ຂອງເຮືອນເພິ່ນ ສະແດງວ່າລາວມັກມ່ວນເນາະ. ແມ່ນ ຫົວໃຈສິນລະປິນນະ ຕ່າງກັນ. ເອີ ພາກັນ ເດ້ ໄປໃສເບິດຫັ້ນນະ ໄປຜູກແຂນ. ແມ່ນ. ໂດຍໆ ຫັ້ນ ພໍແຕ່ເວົ້າເດີ ແປັບໜຶ່ງ ພີ່ນ້ອງ ແປັບໜຶ່ງ. ເອົາເນາະ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເນາະ. ມາຫານີ້ແຫຼະພີ່ນ້ອງ ມາຕິດຕາມເບິ່ງນຳກັນ. ຫາຊິມາບໍ່ເຈົ້າ? ຫາກໍມາຮອດ ມາຮອດນີ້ ບໍ່ຮອດ ປະມານຊ່ວງ 3 ໂມງນີ້ແຫຼະ ແຕ່ວ່າກໍເຂົ້າໄປຢ້ຽມຢາມແຕ່ລະເຂດຫັ້ນແຫຼະ ກໍເລີຍມາຄ່ຳແດ່ຈັກໜ້ອຍ. ກໍຂ້ອຍວ່າຊິໄປຫາສາວປັອບເພິ່ນນັ້ນນີ້. ໄປມາແລ້ວ ຍັງຢູ່ ຈັກໜ້ອຍວ່າຊິເຂົ້າໄປຢູ່. ໂອ້ ເນາະ. ສະຫຼຸບແລ້ວນີ້ມື້ອື່ນເຊົ້າບໍ່ນີ້ນະ? ແມ່ນ. ມື້ອື່ນເຊົ້ານີ້ແມ່ນຜູກແຂນເນາະ. ເລີ່ມນີ້ຈັກໂມງລຸງ ອັນລຸງນີ້ນະ ຈັກໂມງ? ເຮົາຖາມເພິ່ນ ເພິ່ນບໍ່ບອກວ່າໂມງ ຈັກ ເຮົາຖາມມີແຕ່ວ່າແຕ່ເຊົ້າ ເນາະ. ເຮົາກໍເລີຍບໍ່ຮູ້ວ່າຈັກໂມງກັນແທ້. ມັນຈັກໂມງຊັ້ນເນາະ 10 ໂມງບໍ່ ຫຼືວ່າທ່ຽງ ອັນໃດກໍວ່າກັນໄປເນາະ. 8 ໂມງ 9 ໂມງບໍ່ ເພິ່ນກໍຍັງ ເພິ່ນບໍ່ໄດ້ລະບຸເວລານະ. ເຮົາກໍເລີຍບໍ່ຊັດເຈນບາດນີ້. ເອົາ ກໍ ບອກວ່າແຕ່ເຊົ້າຊື່. ກໍເລີຍຖ້າເບິ່ງເຈົ້າໂຕເພິ່ນເອງກໍໄດ້ອີກທີໜຶ່ງ. ເພື່ອຄວາມຊັດເຈນ ເພາະວ່າເພິ່ນເວົ້ານຳລຸງຫຼວດນະ ເພິ່ນບອກວ່າແຕ່ເຊົ້າຫັ້ນນະ. ໂດຍ ໂດຍ ກໍເລີຍບໍ່ຮູ້ວ່າຈັກໂມງກັນແທ້. ເອີ ເອົາ ກໍສະແດງຄວາມຍິນດີນຳ ກ່ອນຮອດມື້ອື່ນເນາະ. ແມ່ນ. ເພາະວ່າຄວາມສຳເລັດນີ້ກໍບໍ່ພໍຮອດເດືອນຊ້ຳພີ່ນ້ອງເອີຍ. ທາງບ້ານນ້ອງແຕງຈິງນີ້ ເປັນຫຼັງຄົງຫຼັງຄາ ຖືວ່າແມ່ນເບິດເລີຍພີ່ນ້ອງເນາະ. ເປັນ ປ້າ ເກືອບເຄິ່ງລ້ານບາດນັ້ນ ເປັນງົບນີ້ພີ່ນ້ອງເອີຍ. ແມ່ນ. 5-6 ແສນບາດນະ ກໍບໍ່ຢູ່ພີ່ນ້ອງເອີຍ. ເພາະວ່າຍັງຊິລົງສີຢູ່ໄດ໋ນີ້ ແຕ່ວ່ານີ້ລາວຂຶ້ນເອົາມື້ເອົາຍາມກ່ອນ ລາວວ່ານະ. ແມ່ນ. ຄືຊ່າງເພິ່ນຍັງບໍ່ທັນໄດ້ເຮັດແລ້ວໄດ໋ພີ່ນ້ອງ. ຖ້າແລ້ວນີ້ນະ ໂອ້ຍ ສຸດຍອດເລີຍພີ່ນ້ອງເອີຍເນາະ. ເອົາ ອັນໄມ້ມາແລ້ວບໍ່ທາງນັ້ນກະ? ມາຮຽບຮ້ອຍ. ເອົາແລ້ວ ໄມ້ນ້ອງເຈດີກໍມາກອງອາຍາຢູ່. ເອີ ໄປສາຍຍ່າງເບິ່ງກ່ອນເນາະ. ໄປ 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 ດຽວຂ້ອຍໄປພຸ້ນກ່ອນເດີ ເດີ. ທາງນ້ອງປັອບບໍ່? ແມ່ນ ຂ້ອຍຊິຫານ້ອງປັອບກ່ອນ. ໂດຍ ໂດຍ ໄດ້ດຸງ. ແມ່ລາວຢູ່ນີ້ກໍພາແມ່ລາວລອງເບິ່ງກ່ອນກໍໄດ້ເນາະ ຈະດີຢູ່ພຸ້ນ. ໂດຍ ໂດຍ ເອົາ ນີ້ກໍໄດ້. ເນາະ ໃສ ເອື້ອຍ ແລ້ວບໍ່? ໃສ ແມ່ເຈົ້າຢູ່ໃສ? ແລ້ວແຫຼະ ອາບນ້ຳ ມາແຕ່ອາບນ້ຳກີ້ນີ້ພີ່ນ້ອງເນາະ. ເອົາ ລົງມາພີ້ກ່ອນກໍໄດ້ເອື້ອຍ. ແຕ່ຢູ່ບັນໄດນີ້ຍັງຍ່າງຂຶ້ນງ່າຍແດ່ເນາະ. ຫ້ອຍ ເປັນຫຍັງຕາຄືດຳແທ້? ຄຸມຕານະ ບໍ່ແມ່ນລົ້ມບໍ່? ສ່ວນຕານີ້ ໄປລົ້ມບໍ່? ບໍ່ ແຕ່ຖືກຢາງໝາກມ່ວງ. ຢາງໝາກມ່ວງກັດ. ໂດຍ ເອົາ ສະບາຍດີເນາະ. ອັນນີ້ເສື້ອເຈົ້າຫັ້ນລະ ເນາະ. ເອົາ ຈັກຊິແມ່ນຫຍັງແມ່ນຢາບາດນີ້ເນາະ. ໂດຍ. ກະກຽມຊ່ອຍວຽກທາງເຮືອນ ຄັນຊິວ່າເອື້ອຍເດ້ເນາະ. ນ້ອງ. ແມ່ນ້ອງ ຕົວຈິງນີ້ເປັນນ້ອງເຈົ້າບໍ່? ໂດຍ. ເອົ້າ ລາວເອົາຜົວກ່ອນເດ້. ແຕ່ວ່າເບິ່ງມັນໜ້າຈະແກ່ໜ້ອຍໜຶ່ງເນາະ. ໂດຍ. ເອົາ ຊ່ອຍວຽກລາວແຫຼະມື້ນີ້ເນາະ. ໂດຍ. ໂອເຄ ໂອເຄເນາະ ມື້ດີມື້ງາມລາວກັບພີ່ນ້ອງເອີຍ ມາຮຽບຮ້ອຍແລ້ວໄມ້ເນາະ. ໂດຍ. ໂອ້ ຍ່າງມາພີ້ກ່ອນກໍໄດ້ເສີ. ຢູ່ໃດ? ໄດ້ຫຍັງກິນແລງ? ກິນຜັກ. ກິນຜັກ? ໂດຍ. ໂອ້ຍ ຫຸ່ນດີເທົ່ານັ້ນແລ້ວ ກິນແຕ່ຜັກອັນນີ້. ໂອ້ ໄມ້ພີ່ນ້ອງເອີຍເນາະ ເບິດເທົ່າໃດນີ້ ລາຄານີ້? ຮະ? 29. ໂອ້ ມັນຊິໜີບລູກ ບໍ່ດິ້ນ ບໍ່ດິ້ນ ຢ່າໄປຫ້າມລາວເດີ ຕົວນັ້ນເດີ. ນັ່ງນີ້ກ່ອນ. ອັນອອກກັນຍຸບນະ. 29 ລ້ານ. ໂດຍ. ປ້າ ພີ່ນ້ອງ ໄມ້ພຸ່ງຂຶ້ນແບບອັນນີ້ດີດອກ ອັນນີ້ເນາະ. ໂດຍ. ມີແຕ່ງາມໝົດໄມ້ນີ້ເນາະ. ມັນກໍງາມເບິດຢູ່ຫັ້ນແຫຼະ ແຕ່ວ່າເວົ້າລາຄາມັນແພງ. ໂອ້ ເອົາ ເທົ່າກັບຕອນນີ້ໄມ້ມາແລ້ວ ຊ່າງນີ້ພ້ອມມາດຳເນີນການໄດ້ເລີຍເດ້ນີ້. ຄືວ່າເສົານີ້ກໍມາແລ້ວບໍ່? ໂດຍ. ຫັ້ນເດ້ ມາແຕ່ວານນີ້ຊະ. ຮຽບຮ້ອຍແລ້ວ. ເອົາ ນະ ພີ່ນ້ອງ ຢູ່ໃນລະຫວ່າງຕິດຕາມເທົ່ານັ້ນແຫຼະບາດນີ້ເນາະ. ຊານລ້ານແປ້ນ ຕິດຕາມເບິ່ງນຳກັນ ອັນໃດມັນດີມັນງາມ ອັນໃດບໍ່ດີບໍ່ງາມ ເບິ່ງເນາະເອື້ອຍເນາະ. ໂດຍ. ເບິ່ງເດີ ແປັບໜຶ່ງ ເຮົາຕັ້ງກ້ອງກ່ອນ. ນ້ອງໃຈດີນັ້ນບໍ່ວ່າງເນາະ. ໂດຍ. ບໍ່ໄດ້ຄ່ອຍເຂົ້າກ້ອງກັບນ້ອງເພິ່ນ ພີ່ນ້ອງ ຊ່ວງນີ້ມາຍາມໃດນ້ອງເພິ່ນບໍ່ວ່າງກໍໄດ້. ເອົ້າ ບໍ່ເປັນຫຍັງ. ໄປເຝົ້າໂຮງງານ ບໍ່ມີໃຜເຝົ້າ. ເອົາແມ່ກໍໄດ້ເນາະ. ໂດຍ. ສຳພາດແມ່ນີ້ກໍໄດ້. ເບິ່ງເດີ ເຮົານັ່ງນຳແດ່ແປັບໜຶ່ງ. ຮ້ອນເອົ້າ ພີ່ນ້ອງເອີຍເນາະ ເຈົ້າ ຝົນຊິຕົກອີກບໍ່ຈັກອັນນີ້. ພີ່ນ້ອງເອີຍ ອັນວ່າທາງອັນຮຽບຮ້ອຍແລ້ວ ທາງເຈົ້າ ທາງເນາະ ຜົວນະເນາະ. ໂດຍ. ຕັດຂາດຮຽບຮ້ອຍແລ້ວ ລາວບໍ່ໄດ້ມາເລີຍບໍ່ບັດນີ້? ລາວພົບຮັກແທ້ໃໝ່ແລ້ວບັດນີ້. ຮັກໄວ້ຮັກ ຮະ? ຕາມລາວແຫຼະ. ຕາມລາວແລ້ວບັດນີ້ ມີຄູ່ຄອງໃໝ່ແລ້ວບາດນີ້. ມີຄູ່ຄອງໃໝ່ກໍໄດ້ສະອອນແຫຼະ. ແມ່ນບໍ່? ຊິບໍ່ໄຫ້ນຳລາວຊະບໍ່? ບໍ່. ໂອ້ຍ ໂທດເລີຍພີ່ນ້ອງ. ຈະວ່ານອນໄຫ້ຄິດຮອດລາວຢູ່ບໍ່ຈັກ. ບໍ່. ແຕ່ວ່າເວົ້າດ້ວຍຄວາມອັນນ່າສັດຊື່ເດ້ ຄືຕອນນີ້ນະ ເຈົ້າຕັດສິນໃຈໄດ້ແລ້ວບໍ່? ໂດຍ. ຫຼືວ່າຍັງຢູ່ເອື້ອຍ? ໄດ້ແລ້ວ. ແບບໃດຄືວ່າຕັດສິນໃຈໄດ້? ແບບວ່າລາວເຮັດໃສ່. ລາວເຮັດໃສ່ກໍແມ່ນ ແລ້ວກໍໜຶ່ງມາກໍແບບໃດແດ່ນະ ແບບວ່າຄືທຳໃຫ້ເອື້ອຍນະຕັດສິນໃຈໄວ. ແບບລະບໍ່ໄດ້ສະອອນ ແບບຫຼາຍຢ່າງເລີຍລາວເຮັດ. ເຮັດທີ່ແນວເຮົາບໍ່ມັກເນາະ. ໂດຍ. ຄັນເປີດເພງນີ້ກະ ຍາມນອນນີ້ກະໃສ່ຫູ ບັດເອື້ອຍຢາກໜີເຮືອນຊາວຊີດອອກແຂກະ ມັນຕີ ມັນເອົາຕີນດຶງ ມັນຢາກເຮັດໃສ່ເດ້. ເຮັດໃສ່ເຈົ້ານະ? ໂດຍ. ເອົ້າ ຫຼາຍແນວ ບໍ່ໄດ້ເລື່ອງເວົ້າດີ ບໍ່ໄດ້ເລື່ອງຫຍັງດີ ບໍ່ໄດ້ສະອອນຫຍັງເລີຍ ຫຼາຍຢ່າງຫຼາຍແນວເລີຍລາວເຮັດໃສ່. ອັນນີ້ແຫຼະທຳໃຫ້ເຮົາ ເວລາລາວຈາກໄປກໍເລີຍແບບວ່າຕັດສິນໃຈງ່າຍເນາະ. ໂດຍ. ເອົາ ດີແລ້ວເນາະ. ໂດຍ. ອອກໄປກໍດີເນາະ. ຄືເຮົາຄິດວ່າຄູ່ຄອງມັນ ຖ້າຢູ່ໄປມັນກໍລຳບາກໃຈ ມັນກໍຍາກເນາະ. ໂດຍ. ເອົາຄົນທີ່ຢູ່ນຳ ທີ່ພ້ອມທີ່ຈະດູແລ ສ້າງຄອບຄົວເນາະ. ໂດຍ. ຫັ້ນ ຕອນນັ້ນຕອນກໍມັນຢູ່ກະແບບວ່ານ້ອງມາແບບນີ້ວ່າເອື້ອຍບໍ່ໄດ້ເຊົາ ແບບວ່ານ້ຳຕາໄຫຼແບບກາງຄືນກາງເວັນກະຢູ່ແບບນີ້ແຫຼະ ບໍ່ໄດ້ມ່ວນກັບໝູ່ກັບຄູ່ແຫຼະ. ຢູ່ຜູ້ດຽວແບບນີ້. ພໍ່ແມ່ຊ່ວງໄລຍະໜຶ່ງນະ ເຈົ້າກໍແບບຈັ່ງແນວໃດເນາະ. ໂດຍ. ຢູ່ຜູ້ດຽວແບບນີ້ແຫຼະ ບໍ່ໄດ້ມ່ວນ ບໍ່ໄດ້ມີຄວາມສຸກເລີຍ. ທຸກກະເຮັດວຽກກະທຸກ ແບບວ່າເຂົ້າມັນດ້ວຍທຸກອີກກະທຸກໃຈອີກ. ແຕ່ວ່າດຽວນີ້ນີ້ຕັດສິນໃຈໄດ້ແລ້ວບັດນີ້ເນາະ. ໂດຍ. ໂອ້ ດີໃຈນຳເອື້ອຍເດີ. ໂດຍ. ເອົາ ສູ້ໆເນາະ. ໂດຍ. ຖ້າວ່າຍັງບໍ່ລືມກໍພະຍາຍາມເນາະ. ສູ້ໆ ເພາະວ່າເຮັດຈັ່ງໃດ ຖ້າກັບມາມັນກໍເປັນຄືເກົ່າ ເຮົາກໍມັນຊິຍາກເນາະ. ໂດຍ. ເພາະສະນັ້ນກໍມີແຕ່ວ່າຕັ້ງໃຈເນາະ. ເຫັນຈະດີ. ຢ່າໄດ້ ເຂົາເຈົ້າຍັງບໍ່ວ່າງຢູ່ ເປັນຫຍັງລະ. ເນາະ ເຕັນກະກາງຢູ່ນີ້ ອັນນີ້ເນາະ. ເລີ່ມຈັກໂມງກໍເຈົ້າຮູ້ຢູ່ບໍ່ເຮືອນລາວ? ເປັນໄດ ອັນວ່າເລີ່ມແບບວ່າຜູກແຂນຜູກຫຍັງຂຶ້ນເຮືອນນະ ຈັກໂມງ? ແບບວ່າເອື້ອຍບໍ່ຮູ້ວ່າ ແບບວ່າ ຄັນເຂົາບອກກະເອື້ອຍໄປຄືກັນ ແຕ່ເຂົາບໍ່ໄດ້ບອກກະ ບໍ່ໄດ້ບອກບໍ່? ບໍ່. ເອົ້າ ຄືວ່າເຮືອນເປັນພີ່ນ້ອງໃກ້ກັນຢູ່ ຊ່ວງຊິບອກແທ້ ແບບແມ່ນ້ອງແຕງຈິງນະ ບໍ່ໄດ້ບອກເຈົ້າບໍ່? ເອົາແລ້ວ ຈັ່ງເທື່ອ ບໍ່ໄດ້ຍິນວ່າເອື້ອຍບໍ່ໄດ້ໄປແຫຼະ ບໍ່ແມ່ນເອື້ອຍຄຽດ. ເອົ້າ ຈັ່ງເທື່ອ ບໍ່ ອັນລາວບໍ່ໄດ້ບອກເຈົ້າບໍ່? ບໍ່ ລາວບໍ່ໄດ້ບອກກະເອື້ອຍບໍ່ໄດ້ໄປ ລາວບອກກະເອື້ອຍໄປ. ບໍ່ແມ່ນເວົ້າຄວນລາວ ແບບວ່າລາວບໍ່ໄດ້ບອກກະຢ່າຫັ້ນ. ແບບວ່າ ຄັນລາວບໍ່ໄດ້ບອກກະເອື້ອຍໄປ ແບບວ່າເອື້ອຍຈະກິນ ແບບຈະກິນ ແບບຈະກິນມາເຮືອນ. ບໍ່ ອັນຂຶ້ນເຮືອນມື້ນີ້ລາວບໍ່ໄດ້ບອກບໍ່? ຄັນເຂົາບອກ ເຂົາບອກແລ້ວ ເຂົາບໍ່ທັນ ເຂົາບອກຢ້ານມື້ອື່ນ ຢ້ານວ່າ ແຕ່ວ່າໃນ ບໍ່ ຕາມຫຼັກມັນຕ້ອງບອກກ່ອນໃດ໋ ນີ້ເປັນຄົນພີ່ນ້ອງກັນນະ ກໍຕ້ອງກະກຽມຊ່ອຍກັນເດ້. ລາວບໍ່ໄດ້ບອກບໍ່? ບໍ່. ເອົ້າ ພີ່ນ້ອງ ຊ່າງວ່າແທ້ນີ້ ມາຕ້ອງບອກຕ້ອງຄຸຍກັນເນາະ. ໂດຍ. ສົມມຸດຄືເຮົາກັບເຮືອນນະ ເປັນພີ່ນ້ອງຢູ່ ແຕ່ວ່າຖ້າບໍ່ບອກເຮົາກໍບໍ່ໄດ້ໄປຄືກັນນະ. ໂດຍ. ຢູ່ເຮືອນເຮົາກໍຄືກັນນະ. ເອື້ອຍແນວຂະໜາດແມ່ຄັນບໍ່ໄດ້ບອກລະເອື້ອຍບໍ່ໄດ້ໄປ. ເພາະວ່າມັນເປັນປະເພນີເດ້ທີ່ເຮົາຕ້ອງນີ້ ເຮົາກໍບໍ່ກ້າໄປ ແບບນີ້ກໍແມ່ຕົວເອງຖືກບໍ່ຖືກກໍລາວບອກ ແບບວ່າແມ່ຕົວເອງແບບເອື້ອຍນ້ອງຕາ ບໍ່ຈັກມື້ອື່ນລາວບອກ ເອື້ອຍ. ເອົາ ລຸ້ນເບິ່ງຊະມື້ອື່ນເນາະ. ໂດຍ. ເພາະຄັນວ່າເຮົາບອກປັບນີ້ ໜຶ່ງມານີ້ວຽກງານທີ່ເຮົາກໍຊິໄດ້ກະກຽມທັນເດ້. ໂດຍ. ມັນກະກຽມບອກຊ່ອຍກັນຫັ້ນນະພີ່ນ້ອງ. ແຕ່ວ່ານີ້ບໍ່ບອກກະ ບໍ່ໄດ້ບອກກໍບໍ່ໄດ້ເປັນຫຍັງ. ເອົາ ຕ້ອງວ່າກັນຊະເນາະເອື້ອຍເນາະ. ໂດຍ. ຢ່າວ່າແຕ່ກັບມັນ ຄືເຈົ້າບໍ່ໄດ້ບອກແມ່ຈະດີ ຢ່າວ່າ. ບໍ່ ອັນນີ້ແລ້ວແຕ່ຊຸມເຈົ້າ ອັນນີ້ເຮົາບໍ່ໄດ້ນັ້ນດອກ. ໂດຍ. ຊຸມເຈົ້າເປັນພີ່ນ້ອງກັນ ຊຸມເຈົ້າກໍຕ້ອງເວົ້າກັນເອງ ເຮົາບໍ່ໄດ້ກ່ຽວໄດ໋. ໂດຍ ແບບວ່າ ມີຫຍັງກໍຄ່ອຍເວົ້າກັນ ມີຫຍັງກໍຮັກແພງກັນໄດ໋. ເອື້ອຍບໍ່ໄດ້ອັນ ແຕ່ວ່າຕາມຫຼັກມັນກໍຕ້ອງບອກຫັ້ນແຫຼະ. ໂດຍ. ບອກ ຢ້ານເຂົາບອກມື້ອື່ນ ຢ້ານວ່າ ຈະແລ້ວຟັງເບິ່ງມື້ອື່ນເນາະ. ໂດຍ. ຢ້ານລາວແລ່ນວຽກໄປພຸ້ນໄປພີ້ເນາະ ໄປຫຼາຍໝ່ອງຫຼາຍບ່ອນພີ່ນ້ອງ. ໂອ້ ກາງໂຕະເຕັນໃນທາງນັ້ນເນາະ. ເອົາ ມື້ອື່ນບໍ່? ມື້ນີ້ບໍ່? ເອົ້າ ວ້າຍ ບໍ່ແມ່ນບໍ່? ຂະໜາດກາງໂຕະນີ້ກໍຍັງຜິດແລ້ວ. ກາງໂຕະນີ້ກໍຜິດແລ້ວ ບໍ່ແມ່ນມື້ນີ້ ມື້ນີ້ກໍຊ່ຳຊິກິນ ມື້ອື່ນກໍຊ່ຳຊິ ກາງໂຕະກໍຍັງຜິດແລ້ວນີ້ ບໍ່ແມ່ນມື້ນີ້ນະ ມື້ອື່ນພຸ້ນນີ້ ກາງໂຕະກໍຜິດແລ້ວ. ນີ້ມັນຕ້ອງແບບນີ້ ບໍ່ຈິງ ເຈົ້າກາງໂຕະຜິດ. ມັນບໍ່ແມ່ນ ຊິໄປກາງຂວາງບໍ? ບໍ່ ມັນບໍ່ຜິດນະ. ຕ້ອງກາງແນວນັ້ນແຫຼະ. ເນາະ ເອົາ ນ້ອງໆເພິ່ນຊ່ອຍກັນເນາະ. ໂອ້ຍ ມື້ອື່ນນີ້ເນາະ ຫິວຫຼັບຫິວນອນຢູ່ແຫຼະເນາະ. ໃຄຢູ່ ແຕ່ວ່າເຈົ້າພາບນີ້ກະຫານກັນ ເອົາແຕ່ຜູ້ຍິງເນາະ ຕາກອອກນະ. ຮະ? ມື້ນີ້ບໍ່? ໂອ້ຍ ດີເດ້ ສາຍັງຫິວເຂົ້າຢູ່ນີ້. ລືມແຕ່ມື້ນີ້ແຫຼະ ລືມ ເນາະ. ໃຄດອກ ເຮືອນລາວກໍອັນໄຟກໍເຂົ້າແລ້ວເນາະ. ໂດຍ ງ່າຍຢູ່ພີ່ນ້ອງເອີຍ. ໂອ້ຍເນາະ ເອົ້າ ກໍດີໃຈນຳທາງເອື້ອຍຫັ້ນແຫຼະເນາະ. ໂດຍ ດີໃຈ. ລູກໄດ້ກໍຊ່ຳແມ່ໄດ້ເນາະ ເຮືອນຊານລານແປ້ນກຳລັງຈະເລີ່ມຂຶ້ນເດີພີ່ນ້ອງເອີຍ. ເພາະວ່າໄມ້ທາງອາຈານລາວເນາະ. ໂດຍ ສັ່ງມາແລ້ວພີ່ນ້ອງ. ຄືງົບຕອນນີ້ນັ້ນ ຫຼັກໆເລີຍນີ້ມີແຕ່ນຳອາຈານລາວເນາະ ຕາມທີມງານກໍມີຢູ່ຈຳນວນໜຶ່ງ ແຕ່ວ່າກໍເປັນຫຼັກເປັນຖານກໍຄືທາງອາຈານລາວພີ່ນ້ອງ ເພາະວ່າງົບຫຼາຍເນາະ. ນຳບໍ່ແຊງນີ້ບໍ່ມີເລີຍພີ່ນ້ອງ ມີແຕ່ເສົາແຕ່ກີ້ແລ້ວນີ້ແຫຼະ. ແຕ່ຜູ້ຍິງລະຄັນກັບ ໂອ້ຍເນາະ. ດູໄປ ຍ່າງໄປພຸ້ນລະ ໄປກາງໂຕະຊ່ອຍເພິ່ນເດີ. ຂ້ອຍຊິເລີຍ ຂ້ອຍຊິກາງຜິດອີກແລ້ວ. ນັບແບບໃໝ່. ບໍ່ ແບບນີ້. ເອົາ ຟັງ ຄັນວ່າເຕັນນີ້ ຄັນວ່າຟ້າຝົນລົມມານີ້ ໂອ້ ລະວັງເດ້ນີ້ ຫາແນວມັດໄວ້ນີ້ເດີ. ອັນນີ້ຕ້ອງບອກເຂົາເຈົ້າໄວ້ນຳເດ້ນີ້. ຄັນລົມແຮງກະລົມເດ້. ລົມພັດນີ້ແປັບດຽວນີ້ຫຼຸດຢູ່ເດ້ນີ້. ອັນນີ້ນີ້ ເອີຍເນາະ. ກະອັນແລກພີ່ນ້ອງເນາະ ກ່ອນອື່ນກະສະແດງຄວາມຍິນດີນຳເນາະ ທາງບ້ານນ້ອງກອງມີ ກໍຄືວ່າໄຟຟ້າຊິເຂົ້າເນາະ. ມີໄຟຟ້າກຳລັງຊິເລີ່ມປະສານງານ ກຳລັງຊິເລີ່ມເຂົ້າ ແລ້ວກະທາງຕາມມາກະທາງນ້ອງດອກແຄພີ່ນ້ອງເອີຍ ທາງນ້ອງດອກແຄກະໄດ້ຍິນຢູ່ວ່າຊິມີໄຟຟ້າຄືກັນ. ໂດຍ ເນາະ. ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ເອົ້າ ມັນຍັງນອນເຝົ້າເລີຍອະ. ນີ້ລະ 6 ໂມງແລ້ວເນາະ ວັນເວລານີ້ແປັບດຽວ. ອື່ນພຸ້ນລະຊິໄດ້ມາຮ່ວມງານນຳເນາະ ຍັງບໍ່ຮູ້ວ່າຈັກໂມງ. ເຂົາເປີດຕູ້ແຕ່ມື້ນີ້ເລີຍ ເຂົາເຮັດກິນ. ກໍແລ້ວແຕ່ນີ້ເນາະ ມັກມ່ວນກໍມັກມ່ວນກໍມ່ວນພີ່ນ້ອງ ກໍນານໆທີ ເອົາອີກອັນໜຶ່ງນະ ພໍດີອັນນັ້ນນະ. ບໍ່ໄດ້ມີງ່າຍໆໄດ໋ເນາະ ກໍເຮັດໄປເນາະ ຕາມມັກມ່ວນມັກຊື່ນເນາະ. ເຈົ້າຈະມັນ ໂອ້ ລະວັງເດີ ຈະມັນ ວາງເດ້. ເນາະ ເອົາ ໂອເຄເດີ ສາເອື້ອຍເດີ. ໂດຍ ຕາມນັ້ນແຫຼະ ດຽວຈັ່ງຊິມາຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ມາຢ້ຽມຢາມໃຫ້ທາງປ້າລຸງເບິ່ງນຳກັນພີ່ນ້ອງເອີຍເນາະ. ມາ ຂຶ້ນມາຮອບນີ້ກໍເຫັນໄມ້ກອງອາຍະຢູ່ກໍ ໂອ້ຍ ຕິດຕາມມີແຕ່ທາງຊ່າງພຸ້ນແຫຼະ ບັດນີ້ເພິ່ນຊິມາເຮັດມື້ໃດເນາະ ມື້ການມື້ໃດ. ເນາະ ດຽວໄປຖາມທາງເຈົ້າພາບກ່ອນເນາະ ທາງນ້ອງແຕງຈິງກ່ອນພີ່ນ້ອງເນາະ ກຳລັງຈັດເຕັນຈັດແຈງຢູ່. ໂອ້ຍເນາະ ດີໃຈນຳ. ໂດຍ ເອົາ ສະບາຍດີເດີເດີ. ໂດຍ ສະບາຍດີ. ໂອ້ຍ ເອົາ ໂດຍ ເອື້ອຍກໍເອົາໄມ້ມາເອົາແດ່ ລະວັງແຕ່ລູກເດີລາວເຈົ້າກໍເນາະ ແລ່ນພຸ້ນແລ່ນພີ້ຢູ່ ລົດລາງກໍຫຼາຍນະເນາະ. ຍ່າງໄປກ່ອນພີ່ນ້ອງເອີຍ. ປາໂທ້ເນາະ ເບິ່ງແປ້ນ ມາມື້ນີ້ບໍ່ເອື້ອຍ? ສົດໆຮ້ອນໆເລີຍອັນນີ້ເນາະ. ເຮືອນຊົງແບບດຽວກັບເຮືອນອາເຈືອງພີ່ນ້ອງ ໄມ້ກໍຊິປະມານນີ້ແຫຼະ. ເຈັດ ເອົ້າ ຮະ ບໍ່ ໄມ້ກໍຊ່ຳນີ້ແຫຼະ ເຮົາສັ່ງມານະ ເຮືອນອາເຈືອງກໍ ແຕ່ວ່າເຮືອນເຈົ້າມັນໃຫຍ່ກວ່າ ເພາະເຮືອນອາເຈືອງນະມັນ 6 ຄູນ 5 ໜຶ່ງ 5 ຄູນ 6 ເຮືອນອາເຈືອງ ແຕ່ວ່າເຮືອນເຈົ້າເປັນ 6 ຄູນ 7 ເດ້. ມັນກໍໃຫຍ່ເພີ່ມໄປອີກໜ້ອຍໜຶ່ງຫັ້ນນະ ລາຄາມັນກໍແຕກຕ່າງກັນເພີ່ມໄປອີກເນາະ. ແມ່ນຫຍັງລະບາດນີ້? ຜູ້ນັ້ນຕີລະ. ອັນ ໄປແມ່ ໄປແມ່ ໄປເອົານ້ອງແມ່. ເອົາເນາະ ຍ່າງມາເບິ່ງກ່ອນຊະພີ່ນ້ອງເອີຍ. ໂອ້ຍເນາະ ກະກຽມຕຽມຄວາມພ້ອມ ຂຶ້ນບ້ານເຮືອນຊານເນາະ ໃສ່ຫຍ້າໃໝ່ຫຍ້າງາມ ຄ້ຳຄູນ. ຕຽມໄວ້ເລີຍອັນນີ້ເນາະ. ແມ່ນ ແມ່ນບໍ່? ບໍ່ໄດ້ຊັກໄປຈັກບໍ່? ເພິ່ນຊັກ ຫຼືວ່າຢອກຊື່ໆ. ໂອ້ ວ່າ ໂອ້ຍ ມາກິນ ຢອກເນາະ ບໍ່ສ່ຽງ ມັນແໜ້ນ ບໍ່ສ່ຽງ. ແຕ່ເພິ່ນບໍ່ໄດ້ຊັກນະເຮົາ. ເອົາອອກ ຍັງນີ້ເຈົ້າພາບ ໃຊ້ເຈົ້າພາບນະ ເນາະ ເຈົ້າພາບ. ໂດຍ ເອົາ ສະບາຍດີແດ່ເດີເຈົ້າພາບເດີ ເຈົ້າພາບຈົ່ງຈະເລີນ. ນີ້ນະ ເອົາຜ້າ ເອົາອັນນັ້ນເລີຍ ຍັດໃສ່ບາດຂ້ອຍ. ຮະ ນີ້ ລາວນີ້ ນີ້ແພນີ້ ລາວປະໃສ່ປາກຂ້ອຍ. ເຈັບປາກບໍ່? ລາວວ່າເພິ່ນບໍ່ຊັກ. ໂອ້ເນາະ ບໍ່ຊິເຫັນຈົນຊິເຕັ້ນບໍ່? ໂອ້ຍ ແລ້ວໄດ໋ ແອວຍັງແຂງຢູ່ ເຕັ້ນບໍ່ເປັນໄດ໋ທາງນີ້ ຍອມໂລດ. ບໍ່ທັນແລ້ວເນາະ. ແອວບໍ່ຄຸ້ນ ແອວຊິ ຕັ້ງກາງເຮືອນເລີຍບໍ່? ຕັ້ງຢູ່ນີ້ເລີຍບໍ່? ດີກວ່າເຕັ້ນລະເວີຍ. ຕັ້ງຕູ້ປານີ້ເລີຍບໍ່? ແມ່ລູກບໍ່? ແມ່ລູກຢູ່ນີ້ບໍ່? ຕັ້ງນີ້ເລີຍ ເທິງເລີຍບໍ່? ຕັ້ງເລີຍ. ໃຊ່ ເອົາ ໂອ້ ຈັດມື້ນີ້ເດີບໍ່ນະ? ຈັດມື້ນີ້ເລີຍເດ້ ເສັ້ນເລີຍມື້ນີ້ນະ. ເອົາມື້ນີ້ ສາມສາວເດ້. ເອົາເຕັມດູ. ປາດເນາະ ຕູ້ບັກໃຫຍ່ພີ່ນ້ອງເອີຍ. ເອົາມານີ້ ຍັງເບດເຫຼັ້ນຢູ່ບໍ່? ເອົາ ດຽວກ່ອນ ມາເບິ່ງທາງນີ້ກ່ອນ. ເອົາ ບໍ່ເຫັນໄກ່ເລີຍຢູ່ນັ້ນນະ. ໃສ? ບໍ່ເຫັນໄກ່. ຢູ່ໃນນີ້ບໍ່? ເອົາ ບຸກມາເບິ່ງຫ້ອງຄົວກ່ອນພີ່ນ້ອງເອີຍເນາະ. ໂອ້ ບຸກຫ້ອງຄົວກ່ອນ. ປາໂທ້ ພີ່ນ້ອງເອີຍ ຄັນມີແຕ່ສອງຄົນ. ສະບາຍດີເດີ. ສະບາຍດີເອື້ອຍ. ຄືວ່າເຮັດຢູ່ສອງຄົນຫັ້ນນະ ເປັນຈັ່ງໃດຫັ້ນນະ? ແຕ່ສອງຄົນ. ບອກພໍ່ບ່າວໄກ່ ພໍ່ບ່າວໄກ່ກໍຄາວຽກແລ້ວວ່າ. ອັນ ພໍ່ນ້ອງລ້ຽງ ພໍ່ນ້ອງລ້ຽງກໍໄປເບິ່ງໂຮງງານ. ບໍ່ມີໃຜຢູ່ໂຮງງານ ຍັງບໍ່ວ່າງເນາະ. ໂດຍ. ບັດນີ້ອັນວ່າ ອັນນັ້ນໄດ້ສາມີນ້ອງໃຈດີໄດ້ ບໍ່ໄດ້ບອກລາວບໍ່ຊະ? ບອກແລ້ວ ບອກນຳລູກແລ້ວແລ້ວ. ຫ້ວຍ ມື້ອື່ນລະມາຫຼິ້ນນຳກິນນຳກັນ ຜູກແຂນ. ບໍ່ ຢ້ານວ່າມາເຮັດກິນ ເຮັດຢູ່ເຮັດກິນ ບໍ່ໄດ້ບອກ ບໍ່ ລາວບໍ່ ລາວຢາກລູກນ້ອຍ. ກໍເລີຍອັນວ່າ ມີແຕ່ມື້ອື່ນເນາະ. ໂດຍ ມີແຕ່ມື້ອື່ນນະ ບອກລາວໄປຫຼິ້ນ. ແບບວ່າລາວ ແບບວ່າລາວບໍ່ມີໃຜເອົາລູກແລ້ວແດ່ ທີນີ້ກໍຖາມນຳເພິ່ນຖ່າຍຄລິບແດ່. ໂດຍ ໂດຍ. ໂດຍ ສາວລາກໍໄປຫວຽດກັບສາວນ້ອງໄຊ. ໂດຍ ເອົາ ຊ່ອຍກັນກັບທາງອັນ ໂດຍ ປ້າເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ອັນ ລຸງເຮີມລາວບໍ່ໄດ້ມາເນາະ. ຈັ່ງວ່າເດີ ເຮົາກະຫາກະມາ ລາວມາ ເຮົາຊິມອບໃຫ້ລາວເຮັດກິນຫັ້ນນະ. ແບບວ່າລາວມັກແບບໃດຫັ້ນນະ. ຈັ່ງວ່າເດີ ນີ້ເຈົ້າຕ້ອງຕິດຕໍ່ຫາລາວເບິ່ງ. ໂດຍ. ເອົາ ຫັ້ນແຫຼະເນາະເອື້ອຍເນາະ. ໂດຍ ແບບວ່າແຂກຄົນເພິ່ນ ໂດຍ ຍັງບໍ່ທັນໄດ້ມາ. ອັນວ່າເລີ່ມນີ້ຈັກໂມງກໍເອື້ອຍ ເລີ່ມງານ? ເລີ່ມມື້ອື່ນຫວາ? ໂອ້ ຈັກໂມງ ວັນເວລາຫັ້ນນະ ພວກແຂກເພິ່ນມາ 10 ໂມງບໍ່ ຄື 9 ໂມງ? ຂ້ອຍບອກລາວ 7 ໂມງ 8 ໂມງ ຊ່ວງປະມານນີ້ບໍ່? ໂດຍ. ບອກລາວມາແຕ່ເຊົ້າ. ໂດຍ ໂດຍ. ເມື່ອກີ້ນີ້ກໍມາແຕ່ບອກເອື້ອຍນ້ອງຢູ່ບ້ານຫ້ວຍນົວແດ່. ເນາະ ບອກຄົນຮູ້ຈັກຫັ້ນແຫຼະເນາະ ໂດຍ ບ້ານໃກ້ເຮືອນຄຽງຜູ້ເພິ່ນ ໂດຍ ເຮົາເພິ່ງພາກັນຫັ້ນແຫຼະເນາະ ໂດຍ ເພິ່ງພາອາໄສກັນ. ໂອ້ຍ ໂດຍ ໂດຍ ເອົາ ເຮັດຢູ່ເຮັດກິນເນາະ. ໂດຍ ມື້ອື່ນດຽວຊິມາຮ່ວມງານນຳເອື້ອຍເດີ. ມື້ແລງນີ້ຢ່າປະກັນນະ ເຊັກ. ຫ້ວຍ ຈັ່ງວ່າເດ້ຊະເນາະ. ບໍ່ ມີວຽກຫຍັງກໍຕາມ ຕ້ອງມາເຮືອນເອື້ອຍກ່ອນ. ໂດຍ ໂດຍ ເອົາ ຈັ່ງວ່າກັນຊະເອື້ອຍເດີ. ໂດຍ ໂດຍ ເອົາ ເພາະວ່າອັນຖ່າຍຄລິບແລ້ວຢ້ານເຫັນໄກ່ເຫັນຫຍັງ ມັນ ບໍ່ ໄກ່ແບບວ່າໄກ່ຕະຫຼາດ ຜົວໄປຊື້. ບໍ່ ເຮົາຖ່າຍໃນຊ່ອງມັນ ໂດຍ ຢ້ານຜິດຫັ້ນນະ ໂດຍ ຢ້ານເພິ່ນອັນນີ້ກໍເລີຍ ແລງຢ່າປະກັນນະ. ປາໂທ້ເນາະ ພີ່ນ້ອງເອີຍ ເພິ່ນເລີ່ມແຕ່ມື້ແລງນີ້ເລີຍນີ້ເນາະ. ໂດຍ ໂອ້ຍ ຝົນຕົກລົງເດ້ແມ່ເນາະ. ລອບໆເຮືອນຊານລານແປ້ນ ພີ່ນ້ອງເນາະ ເກັບຂອບ. ຄັກດີນີ້. ໂອ້ໂຕ ປະເນາະ ມີແຕ່ວ່າກະຫັ້ນແຫຼະພີ່ນ້ອງເອີຍເນາະ ຕິດຕາມຮັບຊົມເບິ່ງນຳກັນອີກເນາະ ໜ້າຈະມື້ອື່ນພີ່ນ້ອງເອີຍ ລຸ້ນຊົມເບິ່ງນຳກັນເນາະ ບັນຍາກາດຂຶ້ນບ້ານເຮືອນຊານໃໝ່ຂອງທາງນ້ອງແຕງຈິງເນາະ ພີ່ນ້ອງເນາະ ພ້ອມຄອບຄົວ ວ່າເຂົາເຈົ້າຊິແບບໃດເນາະ ທາງຄອບຄົວພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຄລິບນີ້ລ່ຳລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ບາຍບາຍພີ່ນ້ອງເອີຍ ສະບາຍດີ.